ພາຍຫຼັງສຳເລັດການສຳມະນາເຊື່ອມຊຶມເອກະສານກະກຽມການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນວັນທີ 13 ກໍລະກົດທີ່ຜ່ານມາ, ໃນຕອນເຊົ້າຂອງວັນທີ 14 ກໍລະກົດ 2026 ໄດ້ເປີດກອງປະຊຸມດັ່ງກ່າວຂຶ້ນຢ່າງເປັນທາງການ ຢູ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ແລະ ການເປັນປະທານຂອງທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ອານຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ທ່ານພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍກຳມະການສົມບູນສຳຮອງສູນກາງພັກ, ມີຫົວໜ້າສະຖາບັນສື່ຕ່າງໆ ແລະ ສື່ມວນຊົນຈາກສູນກາງ ແລະ ທ້ອງຖິ່ນໃນທົ່ວປະເທດເຂົ້າຮ່ວມ. ທ່ານພົນເອກ ວິໄລ ຫຼ້າຄຳຟອງ ໄດ້ມີຄຳເຫັນຊີ້ນຳ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການເຄື່ອນໄຫວໃນໄລຍະຜ່ານມາ, ວຽກງານສື່ມວນຊົນຂອງລັດ ແລະ ສື່ມວນຊົນຢູ່ໃນບັນດາອົງການຈັດຕັ້ງຂອງພັກ, ອົງການຈັດຕັ້ງມະຫາຊົນ ແລະ ສື່ມວນຊົນເອກະຊົນ ແມ່ນໄດ້ດຳເນີນໄປບົນຈິດໃຈຂອງມະຕິ 36/ກມສພ ວ່າດ້ວຍການເພີ່ມທະວີການນຳພາຂອງພັກ, ການຄຸ້ມຄອງຂອງລັດຕໍ່ສື່ມວນຊົນໃນໄລຍະໃໝ່, ໄດ້ຫັນມະຕິດັ່ງກ່າວມາເປັນແຜນງານ, ແຜນການເຄື່ອນໄຫວລະອຽດ, ສ້າງຄວາມສະດວກໃຫ້ແກ່ການນຳພາຄຸ້ມຄອງລະບົບສື່ມວນຊົນໃນຂອບເຂດທົ່ວປະເທດ. ເນື້ອໃນໂຄສະນາສື່ມວນຊົນມີຄວາມຫຼາກຫຼາຍ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນແຕ່ລະໄລຍະ. ດ້ານຮູບການໂຄສະນາສຶກສາອົບຮົມ ໄດ້ມີການປ່ຽນແປງຢ່າງຕັ້ງໜ້າຈາກຮູບແບບດັ້ງເດີມ ໄປສູ່ການຜະລິດເນື້ອຫາທີ່ປະສົມປະກອບດ້ວຍວິດີໂອສັ້ນ, ພາບນິ່ງ ບວກການບັນຍາຍ, ລວມໄປເຖິງການຖ່າຍທອດສົດຜ່ານເຟສບຸກ, ຕິກຕັອກ ແລະ ຢູທູບ. ບັນດາສື່ມວນຊົນຫຼັກເຊັ່ນ ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດ, ໜັງສືພິມປະຊາຊົນ, ສຳນັກຂ່າວສານປະເທດລາວ, ໜັງສືພິມພາສາຕ່າງປະເທດ ແລະ ສື່ມວນຊົນອ້ອມຂ້າງກະຊວງ, ອົງການທ້ອງຖິ່ນ ກໍໄດ້ສ້າງຕັ້ງແພລດຟອມລາຍການຂອງຕົນເອງ ແລະ ຫັນເຂົ້າສູ່ການເຜີຍແຜ່ແບບດິຈິຕອນເທື່ອລະກ້າວ, ເຮັດໃຫ້ຂໍ້ມູນຂ່າວສານໄປເຖິງປະຊາຊົນຢ່າງກວ້າງຂວາງ ແລະ ວ່ອງໄວ. ຄຽງຄູ່ກັບຜົນງານດັ່ງກ່າວນັ້ນ, ໃນຊຸມປີຕໍ່ໜ້າ, ຄະນະໂຄສະນາອົບຮົມສູນກາງພັກ ຈະສືບຕໍ່ພັດທະນາວຽກງານສື່ມວນຊົນຕາມສີ່ທິດຕົ້ນຕໍ, ເຊິ່ງໄດ້ແກ່ ປ່ຽນແປງຈິນຕະນາການໃໝ່ໃນການພັດທະນາວຽກງານສື່ມວນຊົນໃນຍຸກໃໝ່, ເພີ່ມທະວີບົດບາດການນຳພາທີ່ເຂັ້ມແຂງຂອງພັກຕໍ່ສື່ມວນຊົນ ແລະ ສັງຄົມ, ຍົກລະດັບຄວາມຮູ້ທາງດ້ານທິດສະດີການເມືອງ, ການປົກຄອງ, ຕິດພັນກັບຍຸກດິຈິຕອນ ແລະ ປັນຍາປະດິດ ແລະ ເພີ່ມທະວີຄວາມເຂັ້ມງວດໃນການຈັດຕັ້ງປະຕິບັດຈັນຍາບັນວິຊາຊີບ.